Tom qab thaum lawv 10 leej uas tau kis cov kab mob sib kis nyob rau teb chaws Los Tsuas no tau mus kho nyob rau cov tsev kho mob uas nam tswv kho cov neeg mob no, hnov tau tias lawv cov kas zoo me ntsis sawv tau los noj los haus lawm thiab hnub no tseem kis ib tug ntxiv tag nrho yog mob 11 leeg. Thov caw peb mus mloog Doctor ຫວັນນະຄອນ ດິບຕະພຸນ ໃຫ້ຊອກຈອໜຶ່ງໝໍເນາະ. ສະພາບການປິ່ນປົວ ແລ້ວກະອາການຂອງຄົນເຈັບເນາະ ຈະໄດ້ແບ່ງອອກເປັນສອງພາກເນາະ. ພາກທີໜຶ່ງນີ້ຈະລາຍງານກ່ຽວກັບຄົນເຈັບເກົ່າໃນ 10 ກໍລະນີນີ້ເນາະ ຢູ່ແຂວງຫຼວງພະບາງສາມກໍລະນີ ແລະ ຢູ່ໂຮງໝໍມິດຕະພາບເຈັດກໍລະນີເນາະ. ສຳລັບ 10 ກໍລະນີຫັ້ນ ກະເຫັນວ່າຜ່ານການຕິດຕາມ ແລ້ວກະປິ່ນປົວເນາະ ເຫັນວ່າທຸກຄົນບໍ່ມີອາການໄຂ້ ຄົນເຈັບກະສາມາດກິນດື່ມໄດ້ ຍ່າງໄປມາໄດ້ ອາການຊີວິດກະຢູ່ໃນເກນປົກກະຕິເນາະ ໃນ 10 ກໍລະນີນີ້. ປັດຈຸບັນກະແມ່ນຍັງສືບຕໍ່ຮັບການປິ່ນປົວນຳທີມແພດຂອງພວກເຮົາ. ແລະ ພາກທີສອງນີ້ແມ່ນຄົນເຈັບໃໝ່ເນາະ ຫຼືວ່າເປັນຜູ້ທີ 11 ເນາະ. ຜູ້ທີ 11 ນີ້ເນາະ ກະອາຍຸ 55 ປີເນາະ ເປັນສັນຊາດປາປົວນິວກີເນຍນີ້ ທີ່ໄດ້ຮັບເຂົ້ານອນປິ່ນປົວຢູ່ໂຮງໝໍມິດຕະພາບຂອງພວກເຮົານີ້. ແລະ ສະພາບປະຫວັດພະຍາດຂອງຜູ້ກ່ຽວນີ້ເນາະ ກະມີເປັນຄວາມດັນເນາະ ມາໄດ້ຫຼາຍປີ ແລ້ວກະກິນຢາປະຈຳ ແລ້ວກະມີໜິ້ວໝາກໄຂ່ຫຼັງ ແລະ ຜູ້ກ່ຽວກະໄດ້ເດີນທາງເນາະ ມາຜ່ານຫຼາຍປະເທດຫັ້ນ. ແລະ ແມ່ນການປະເມີນອາການເບື້ອງຕົ້ນຫັ້ນ ກະເຫັນວ່າຜູ້ກ່ຽວນີ້ມີອາການໄຂ້ເນາະ ມີອາການໄອ ມີອາການເຈັບຫົວ ປວດຕົນໂຕເນາະ ກະອິດເມື່ອຍ ກະໄດ້ມາກວດຢູ່ໂຮງໝໍມິດຕະພາບຫັ້ນ. ຜ່ານການກວດກາເນາະ ພວກເຮົາກະໄດ້ເກັບຕົວຢ່າງ ແລະ ກະໄດ້ປະເມີນສະພາບຮ່າງກາຍ ທັງກວດເລືອດ ທັງເຮັດລັງສີຟົງເອິກເນາະ ເພື່ອປະເມີນເບິ່ງສະພາບການເຈັບເປັນຂອງຜູ້ກ່ຽວຫັ້ນ. ເຫັນວ່າປະເມີນເບິ່ງເນາະ ສະພາບຫັ້ນ ກະອີງໃສ່ອາຍຸແດ່ ປະຫວັດພະຍາດຜ່ານມາແດ່ຂອງຜູ້ກ່ຽວຫັ້ນ ກະເຫັນວ່າການເຈັບເປັນຂອງຜູ້ກ່ຽວນີ້ຢູ່ໃນຂັ້ນປານກາງເນາະ ສຳລັບອາການນີ້. ສະນັ້ນພວກເຮົາກະໄດ້ມາວາງແຜນເລື່ອງການປິ່ນປົວຫັ້ນເນາະ ພວກເຮົາກະໄດ້ເລີ່ມໃຫ້ການປິ່ນປົວ ແຕ່ພິເສດຜູ້ນີ້ພວກເຮົາກໍຈະໄດ້ຕິດຕາມຢ່າງໃກ້ຊິດເນາະ ຈະໄດ້ຕິດຕາມໄປແຕ່ລະເຊົ້າສວຍແລງເນາະ ເພື່ອປະເມີນອາການຫັ້ນ ເພື່ອຫຼີກເວັ້ນບໍ່ໃຫ້ມີອາການສົນຫັ້ນເນາະ. ອັນນີ້ແມ່ນຂໍ້ມູນສຳລັບມື້ນີ້.